ເນາະ. ມື້ນີ້ເປັນມື້ອັນທີ່ວ່າໄດ້ຂົນຕົ້ນໄມ້ເຂົ້າມາ ໄດ້ສີດຢາມື້ວານນີ້ຫັ້ນນະ ແລ້ວຄົບຮອບ 24 ຊົ່ວໂມງ ແລ້ວຂົນເຂົ້າມາ ຂົນເຂົ້າມາແລ້ວກະອັນ ໂຕຕົ້ນໄມ້ຕົ້ນເສດຖີນີ້ກະມັກແດດຢູ່ເດີພີ່ນ້ອງ. ເວລາເພິ່ນເຂົ້າມາຢູ່ໃນນີ້ກະມັກແດດຢູ່. ແລ້ວກະຕົ້ນອັນນີ້ ອັນຜັກອັນທູນ ອັນນີ້ແມ່ນອັນນັ້ນ ຜັກຫອມເປ ທີ່ວ່າມີດອກແລ້ວ ກະສາມາດລອດຮອດປີໜ້າ ເຮົາຊິບໍ່ໄດ້ຊື້ອີກຫັ້ນນະ. ປີອັນນັ້ນ ເວລາຍາມອັນໃບໄມ້ອອກມາ ຍາມໃບໄມ້ປົ່ງນະ ກະເອົາຕົ້ນໄມ້ນີ້ອອກ ເພິ່ນກະລອດເດີ. ຕົ້ນໝາກພ້າວຫັ້ນ ຕົ້ນນີ້ແມ່ນຕົ້ນໝາກພ້າວ ເພິ່ນກະໃຫຍ່ສ່ຳນີ້ແຫຼະ. ເວລາອັນນັ້ນອອກໄປນອກຫັ້ນ ເພິ່ນກະມັກແດດຫຼາຍກ່ອນ ແຕ່ວ່າເພິ່ນຊິຕາຍຢູ່ໃນສະໂນນີ້ ເພິ່ນຕາຍ. ອັນຕົ້ນນີ້ແມ່ນຕົ້ນໝາກຂຽບເນາະພີ່ນ້ອງ ຕົ້ນໝາກຂຽບ. ທຳມະດາແຫຼະ ຢູ່ໃນເມືອງບ້ານຂ້ອຍນີ້ນະ ເພິ່ນວ່າປູກບໍ່ໄດ້ ເພາະວ່າມັນອັນໜາວ ແລ້ວຂ້ອຍກະໄດ້ປູກຢູ່ໃນເຮືອນໄວ້ເບິ່ງ ບໍ່ຮູ້ວ່າຊິເປັນໝາກຫຼືບໍ່ ລອງເບິ່ງ. ອັນນີ້ຕົ້ນຂີ້ຫູດເນາະ ຕົ້ນຂີ້ຫູດ ທີ່ວ່າເອົາເຂົ້າມາ ເພິ່ນກະເປັນຍອດ ແລ້ວກະອັນນັ້ນ ມັກແດດ ກະໄດ້ວ່າໄວ້ຕອນແດດ. ແລ້ວກະຕົ້ນມະຂາມ ຕົ້ນມະຂາມເນາະພີ່ນ້ອງ ກະໄວ້ກິນໃບມັນ ບໍ່ອັນໄດ້ກິນໝາກກະກິນໃບຫັ້ນແຫຼະ ເອົາໃສ່ຕົ້ມໃສ່ຫຍັງ. ອັນນີ້ຕົ້ນໝາກນາວ ຕົ້ນໝາກນາວອັນຫຼາຍປີແລ້ວໄດ໋ນີ້ ກາຍ 5 ປີຂຶ້ນໄປເດ້ນີ້ ເຫັນບໍ່? ເວລາອອກໄປຢູ່ນອກເພິ່ນໃບຫຼາຍໆ ແຕ່ເວລາເຂົ້າມາໃນນີ້ ໃບເພິ່ນກະຊິຫຼົ່ນ ຫາກແຕ່ວ່າບໍ່ຕາຍ ລອດປີໜ້າ. ອັນນີ້ກະມະຂາມ ຕົ້ນມະຂາມຄືກັນ ນີ້ກະຕົ້ນມະຂາມ. ອັນນີ້ຕົ້ນດອກຊ້ອນ ເພິ່ນກະມັກແດດຄືກັນ. ມື້ນີ້ເອົາເຂົ້າມາ ຍັງບໍ່ໄດ້ຈັດເທື່ອ ບັດແລ້ວຊິຈັດວ່າຕົ້ນໃດທີ່ວ່າມັກແດດ ຕົ້ນໃດທີ່ວ່າບໍ່ມັກແດດປານໃດ. ອັນນີ້ຕົ້ນໄມ້ທີ່ວ່າມັກແດດເນາະ ມັກຮົ່ມ ຕົ້ນມັກຮົ່ມ ບໍ່ມັກແດດປານໃດ. ອັນນີ້ແມ່ນຕົ້ນໝານ້ອຍ ອັນນັ້ນ ໝໍນ້ອຍເນາະ ໝໍນ້ອຍນີ້ແມ່ນຂອງໝໍນ້ອຍຂອງຫວຽດ. ທຳມະດາໝໍນ້ອຍຂອງຫວຽດນີ້ນະ ກະຄືກັນກັບໝໍນ້ອຍບ້ານເຮົາ ອັນໝໍນ້ອຍອັນນັ້ນແຫຼະ ແຕ່ວ່າເພິ່ນບໍ່ມີຂົນເດີ. ກຳລັງຕອນເພິ່ນ ກຳລັງຕໍ່ອີກວ່າຊິເວີກຫຼືບໍ່ ແລະຊິມາຖ່າຍໃຫ້ເບິ່ງ ເພາະວ່າເຮົາດຶງເຄືອລົງມາ ແລ້ວເອົາຂີ້ດິນຖົມໃສ່ ຕາມເພິ່ນບອກຫັ້ນເນາະ ຕາມຢູທູບເພິ່ນບອກ ກະເຮັດຕາມເພິ່ນ ວ່າຊິເວີກບໍ່. ອັນນີ້ຕົ້ນຜັກຂາເນາະ ຕົ້ນຜັກຂານີ້ເພິ່ນມັກແດດຢູ່ ມັກແດດມັກຮົ່ມ. ອັນນີ້ຕົ້ນຂີ້ຫູດກຳລັງກ້າເນາະ ນ້ອຍໆນີ້ຕົ້ນຂີ້ຫູດ ເພິ່ນກ້າໄວ້ ມີທັງໝົດຫ້າຕົ້ນ. ອັນນີ້ໄດ້ປະມານ 6 ເດືອນແລ້ວໄດ໋ນີ້ ໃຫຍ່ສ່ຳນີ້. ພີ່ນ້ອງເອີຍ ຢູ່ອາເມລິການີ້ນະ ຕົ້ນຂີ້ຫູດນີ້ ໂອ້ຍ ຄົນມັກຫຼາຍປູກ ແຕ່ບາງຄົນກະປູກບໍ່ໄດ້ ແຕ່ວ່າບາງຄົນກະປູກຂຶ້ນ. ແຕ່ວ່າຄັນຖ້າເຮົາຕອນມາປູກນັ້ນນະ ຢູ່ນີ້ລະແມ່ນຕາຍໂລດ ຄັນປູກໃນນີ້ຈັ່ງລອດ. ອັນນີ້ຕົ້ນທູນທີ່ວ່າໃຫຍ່ແຫຼະເນາະ ຊິລອດບໍ່ປີໜ້ານີ້? ປີນີ້ກຳລັງລອງເປັນປີທຳອິດເດີ ປີທຳອິດທີ່ວ່າຂ້ອຍລອງເບິ່ງວ່າ ຕົ້ນທູນນີ້ນະ ຊິລອດຮອດອັນນ່າ ປີໜ້າບໍ່? ແລ້ວມາລຸ້ນກັນເດີ ມາເບິ່ງເດີວ່າ ບັດຍາມອັນໃບໄມ້ປົ່ງ ແລ້ວຊິມາບອກວ່າຊິລອດຫຼືບໍ່ ຊິລອດອັນຍາມໜາວບໍ່ ຢູ່ໃນເຮືອນຫັ້ນນະ ອາກາດໃນເຮືອນ. ອັນນີ້ຕົ້ນດອກເສດຖີເນາະ ຕົ້ນດອກເສດຖີ ເປັນສີພິງຫັ້ນນະ ດອກເສດຖີສີພິງ ແລ້ວເປັນດອກໄມ້ທີ່ວ່າມີຄົນນິຍົມຊົມຊອບຫຼາຍ. ເພິ່ນເວົ້າວ່າຖ້າເປັນດອກໄມ້ ຖ້າວ່າດອກນັ້ນນະ ມີຫຼາຍກວ່າ 12 ດອກຫັ້ນ ຊິມີເງິນມີຄຳ. ອັນນີ້ກະແມ່ນບາງ ອັນເປັນຄວາມເຊື່ອຖືຂອງແຕ່ລະຄົນເນາະ. ບໍ່ແມ່ນວ່າຊິ 12 ດອກແລ້ວນັ່ງຢູ່ເຮືອນຫັ້ນ ມັນກໍບໍ່ມາໄດ໋ເງິນ. ອັນນີ້ແມ່ນຕົ້ນດອກເສດຖີຄືກັນ. ຢ່າມາເບິ່ງ ທີ່ວ່າຕົ້ນນີ້ແມ່ນຕອນເນາະ ຕອນດອກເສດຖີນັ້ນນະ ຕົ້ນດອກເສດຖີ. ແຕ່ວ່າດອກນີ້ເປັນດອກສີແດງເດີ ສີແດງ. ອັນນີ້ເປັນດອກສີພິງ ອັນນີ້ເປັນດອກສີແດງ. ເພິ່ນກຳລັງອອກດອກ ເພິ່ນກໍສາມາດອອກດອກຢູ່ໃນເຮືອນຢູ່ໃດ ແຕ່ລະປີຫັ້ນນະ ກໍບານຜຸຢູ່ ງາມໂຕນີ້. ອັນນີ້ແມ່ນດອກຊ້ອນ ອັນນີ້ຕົ້ນດອກເສດຖີນ້ອຍເນາະ ເສດຖີນ້ອຍໆນັ້ນນະ. ບາງເທື່ອກໍອອກເປັນພຸ່ມ ເປັນດອກພຸ່ມໃຫຍ່ໆ ມີ 10 ກວ່າດອກພຸ້ນໃດ໋. ອັນນີ້ກຳລັງເລີ່ມມີຫ້າຫົກດອກຊື່ໆ 10 ກວ່າດອກ. ອັນນີ້ແມ່ນຫວ່ານເນາະ ຫວ່ານທີ່ວ່າອາຈານເພິ່ນໃຫ້ ເວລາເຮົາເຈັບທ້ອງ ຫຼືວ່າເປັນອັນໝວດລຳໄສ້ ເປັນອັນນັ້ນ ແລ້ວເພິ່ນເອົາໃບຫັ້ນໄປຕົ້ມ ຕົ້ມກິນ ເພິ່ນເອີ້ນວ່າເປັນພະຍາດລຳໄສ້ ຫຼືວ່າຮູທະວານບໍ ອີ່ຫຍັງນັ້ນແຫຼະ. ອັນນີ້ແມ່ນຫວ່ານຂອງຜູ້ຍິງ ທີ່ວ່າພວກເຂົາເຈົ້າເປັນອອກລູກໃໝ່ ເພິ່ນເອົາມາຕົ້ມ ເອົາມາຕົ້ມກິນ. ແລ້ວກໍຊຸມນີ້ແມ່ນເພິ່ນກຳລັງກ້າຢູ່. ອັນນີ້ແມ່ນຕົ້ນລວຍບໍ່ເລີກເນາະ ຕົ້ນໄມ້ແຜ່ນລວຍບໍ່ເລີກ ລວຍບໍ່ເລີກເດີຂະນ້ອຍ. ອັນນີ້ຄັນຖ້າວ່າລວຍແລ້ວແມ່ນບໍ່ເລີກ ຄັນຖ້າຍັງບໍ່ລວຍຫັ້ນນະ ຕ້ອງໃຫ້ລວຍກ່ອນຈັ່ງບໍ່ເລີກ. ອັນນີ້ຕົ້ນມະຂາມ ມະຂາມນ້ອຍໆ ພວກເຮົາກ້າໄວ້ ຈະເປັນຕົ້ນມະຂາມນ້ອຍໆ. ກ້າໄວ້ຫຍັງ? ກ້າໄວ້ວ່າເວລາມັນໃຫຍ່ຂຶ້ນຫັ້ນນະ ກໍສ່ຳນີ້ ແລ້ວເຮົາກໍຊິໄດ້ເກັບໃບຫຼາຍໆ. ເພິ່ນວ່າມະຂາມຫັ້ນນະ ທຳມະດາຕົ້ນມະຂາມນີ້ນະ ເພິ່ນວ່າຈະບໍ່ເກີດຢູ່ໃນເມືອງໜາວ ແຕ່ວ່າຂ້ອຍກໍລອງເບິ່ງ ເພາະວ່າຕົ້ນນັ້ນກໍສູງແລ້ວ ໂຕນີ້ກໍສ່ຳນີ້ ຄິດວ່າຄືຊິສູງສ່ຳກັນພຸ້ນແຫຼະ ແລ້ວກໍເຮົາກໍຊິເອົາມາລວມໃສ່ຖັງດຽວກັນ ແລ້ວກໍໃຫ້ເປັນພຸ່ມໃຫຍ່ໆ ແລະ ງາມໆຫັ້ນນະ ສະອອນ. ອັນນີ້ຕົ້ນດອກຊ້ອນເດີພີ່ນ້ອງ. ອັນນີ້ຕົ້ນເສດຖີ ຕົ້ນເສດຖີກໍແມ່ນແບ່ງອອກຈາກຊຸມດຽວກັບຕົ້ນນັ້ນແຫຼະ ແບ່ງອອກໄປ. ອັນນີ້ກໍຕອນ ເອົາມາສຽບໃສ່ ສຽບໃສ່ ເປັນໝູ່ກັນຫຼາຍໆ. ອັນນີ້ຫວ່ານເນາະ ອັນນີ້ເພິ່ນເອີ້ນວ່າຫວ່ານບຳລຸງ ເຂົາເຈົ້າ ພວກຜູ້ຊາຍເຂົາເຈົ້າເອົາໄປກິນ ໄປຕົ້ມກິນ ແຕ່ວ່າສຳລັບອັນຜູ້ຍິງແລ້ວ ເພິ່ນກໍໃຫ້ກິນໄດ້ ແຕ່ວ່າຜູ້ຊາຍນະ ເປັນພະລັງ ເປັນຫວ່ານພະລັງ ຫວ່ານກຳລັງເນາະ. ທັງໝົດນີ້ນີ້ນະ ເວລາເຮົາເອົາເຂົ້າມາແລ້ວຫັ້ນນະ ພາຍໃນເດືອນທຳອິດນີ້ນະ ຊິບໍ່ໄດ້ອັນຫົດນ້ຳເທື່ອ ເພາະວ່າເຮົາຫົດແລ້ວ ເຮົາເຂົ້າມາແລ້ວຫົດປຽກແລ້ວ ແລະ ເວລາອັນຢູ່ໃນເຮືອນນີ້ນະ ຖ້າມັນປຽກຫຼາຍແລ້ວ ຄັນເຮົາຫົດຫຼາຍໆແລ້ວ ຮາກມັນປຽກແລ້ວມັນຊິເນົ່າ. ສະນັ້ນແຫຼະຈັ່ງວ່າ ບາງຕົ້ນກໍເປັນຕົ້ນໄມ້ທີ່ວ່າມັກນ້ຳ ບາງຕົ້ນກໍເປັນຕົ້ນໄມ້ທີ່ວ່າແຫ້ງຈັ່ງຫົດ ຄືເສດຖີນີ້ ແຫ້ງອີ່ຫຼີຈັ່ງຫົດ ເພິ່ນບໍ່ມັກນ້ຳຫຼາຍ. ແລະ ຕົ້ນມະຂາມຄືກັນ ມັນເປັນຕົ້ນໄມ້ທຳມະຊາດ ແບບວ່າບໍ່ມັກນ້ຳຫຼາຍ. ສະນັ້ນຕົ້ນດອກໄມ້ທັງຫຼາຍນີ້ນະ ຈະຕ້ອງຮູ້ຈັກວ່າ ໂຕໃດມັກນ້ຳຫຼາຍ ໂຕໃດບໍ່ມັກນ້ຳຫຼາຍ. ໂຕນີ້ນີ້ມັກນ້ຳຫຼາຍ ອັນນັ້ນ ຕົ້ນຜັກຂານີ້ມັກ ຕົ້ນນີ້ກໍມັກນ້ຳ ຫົດປະຈຳກໍໄດ້ ຫົດດຸນເທື່ອໜຶ່ງ ເດືອນລະເທື່ອ ອັນທິດລະເທື່ອກໍໄດ້. ແຕ່ວ່າຕົ້ນຂີ້ຫູດນີ້ນະ ເຈົ້າຈະຕ້ອງໃສ່ໜ້ອຍດຽວ ຖ້າວ່າເຈົ້າຫົດເປັນທິດ ໃສ່ໜ້ອຍດຽວ ເພາະວ່າມັນອັນເປັນຕົ້ນໄມ້ທຳມະຊາດ ເພິ່ນບໍ່ມັກນ້ຳຫຼາຍ. ໂຕນີ້ກໍຄືກັນ ດອກຊ້ອນມັກນ້ຳ ມະຂາມນີ້ກໍທຳມະດາ ໝາກນາວ ທຸກຢ່າງນີ້ນະ ກໍແມ່ນລ້ວນແລ້ວແຕ່ວ່າເອົາໃຈໃສ່. ຖ້າວ່າເຮົາບໍ່ເອົາໃຈໃສ່ນັ້ນນະ ກໍຊິບວມນ້ຳຕາຍເດີພີ່ນ້ອງ. ສະນັ້ນແຫຼະ ຖ້າວ່າຄລິບນີ້ຫາກມີປະໂຫຍດແກ່ທ່ານ ກໍໃຫ້ກົດໄລ້ ກົດແຊ ມັກ ກົດ Subscribe ເພື່ອຈະໄດ້ມີກຳລັງໃຈໃນສ້າງຄລິບຕໍ່ໄປ ໃນເວລາທີ່ວ່າໃບໄມ້ ວົງເນາະ. ເຈີກັນໃໝ່.